ເອົາ ທັກທາຍສະບາຍດີ ຫຼືວ່າສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກໍຊິມາເຈີຊອງ ເດີນປ່າເດີນດົງຫານົກພີ່ນ້ອງເອີຍ. ມື້ນີ້ກໍຊິພາກັນມາອອຍປູພີ່ນ້ອງເອີຍ. ກ່ອນອື່ນກໍຊິພາກັນຟັກມັນຕົ້ນກ່ອນ ອັນອອຍກໍຊິເອົາມັນຕົ້ນ. ເອົາ ພີ່ນ້ອງ ບາດນີ້ກໍມາຮອດຂັ້ນຕອນທີ່ວ່າຟັກມັນຕົ້ນ ຊິໄປອອຍກັບປູຈັກໜ້ອຍນີ້ ໄດ້ຫຼືບໍ່ໄດ້ກໍມາລຸ້ນມາຕິດຕາມເບິ່ງນຳກັນພີ່ນ້ອງເອີຍ. ຫ້ວຍນີ້ກໍຄືຊິມີຢູ່ກັບປູ ແຕ່ວ່າຜູ້ໃດເຄີຍເອົາມັນຕົ້ນອອຍແລ້ວກໍເມັ້ນບອກກໍໄດ້ເດີພີ່ນ້ອງເດີ. ຕອນນີ້ກໍຮອດຂັ້ນຕອນອັນຟັກມັນຕົ້ນກ່ອນພີ່ນ້ອງ. ມື້ນີ້ກໍມາກັບໝູ່ສອງຄົນຄືເກົ່າພີ່ນ້ອງເອີຍ. ເອົາ ພີ່ນ້ອງ ບາດນີ້ເຮົາກໍຟັກມັນຕົ້ນກໍແລ້ວລຽບຮ້ອຍແລ້ວ ມັນກໍເກັບໄວ້ໃສ່ຖົງ ກຽມທີ່ວ່າຈະລົງໄປອອຍຢູ່ຫ້ວຍລະພີ່ນ້ອງເອີຍ. ເອົາ ໃສ່ຮູມັນບໍ່ແມ່ນຕິ? ກໍແມ່ນແລ້ວ ຂ້ອຍໃສ່ຮູນອກນີ້ແຫຼະ ບໍ່ແມ່ນວ່າຂ້ອຍໃສ່ທາງໃນເດ້. ມັນກໍເຕັມ ທາງໃນມັນໂປດ. ໂປດບໍ່? ເອົາ ຍັດລົງໂລດນະ ຍັດລົງໂລດ ຍັດລົງເລີຍ. ກໍໄດ້ຫຼາຍເຕີບພີ່ນ້ອງເອີຍ ກໍຊິໄດ້ຢູ່ປະມານ 20 30 ບ່ອນໝາຍພີ່ນ້ອງເອີຍ. ໄປ ເອົາ ພີ່ນ້ອງ ບັດນີ້ກໍຊິພາພີ່ນ້ອງໄປຢາຍມັນຕົ້ນເຮັດເປັນຈຸດເປັນຈຸດກ່ອນພີ່ນ້ອງເອີຍ. ຫ້ວຍກໍຊິແມ່ນໂຕນີ້ແຫຼະພີ່ນ້ອງ ນີ້ກໍຢູ່ປ່າຢູ່ດົງພີ່ນ້ອງເອີຍ. ມັນກໍເລີ່ມມືດໜ້ອຍໜຶ່ງແລ້ວພີ່ນ້ອງ ຍາມແລງເນາະ. ອອຍປູມັນຕ້ອງອອຍຍາມແລງ ອອຍຕອນເຊົ້າບໍ່ໄດ້ເນາະ ມັນໄລ່ໝົດ. ເອົາ ພີ່ນ້ອງ ບາດນີ້ກໍຊິໄດ້ເລີ່ມອອຍກັບປູເນາະ. ເຮົາຈະເບິ່ງບ່ອນທີ່ວ່າມັນເອົາຄັກໜ້ອຍໜຶ່ງ ເຮົາຈັ່ງໄດ້ວາງໄປພີ່ນ້ອງ. ນີ້ ເຊີບ່ອນກະວ່ານ້ຳມັນຈະບໍ່ໄຫຼແຮງພີ່ນ້ອງເອີຍ. ເຮົາຕ້ອງເຊີແນວນີ້ ບ່ອນກ້ອນຫີນຫຼາຍໆ ເພາະວ່າຕະປູມັນຈະມີກ້ອນຫີນຫຼາຍໆ ພີ່ນ້ອງເອີຍ. ນີ້ ເຊີແນວນີ້. ຖິ້ມປະແບບນີ້ແຫຼະພີ່ນ້ອງ. ພາບມັນຈະມີບ່ອນແຈ້ງບ່ອນມືດແດ່ພີ່ນ້ອງເອີຍ. ມັນຕອນຫົວແລງພີ່ນ້ອງ. ເຊີບ່ອນລະເລັກບ່ອນລະໜ້ອຍພີ່ນ້ອງເອີຍ. ມັນກະຕຶບພໍສົມຄວນພີ່ນ້ອງ. ຕອນນີ້ເຮົາຫາກະໃສ່ໄດ້ຈຸດໜຶ່ງພີ່ນ້ອງເອີຍ. ຊອກຈຸດທີສອງກ່ອນ. ໂອ້ຍ ຈຸດທີສອງເຮົາກະຈະແມ່ນບ່ອນນີ້ພີ່ນ້ອງເອີຍ. ຈັບພໍກຳພໍກຳນີ້ພີ່ນ້ອງ. ຈະອອຍແບບນີ້ພີ່ນ້ອງເອີຍ. ເອົາ ສອງບ່ອນແລ້ວພີ່ນ້ອງ. ມາຕິດຕາມລຸ້ນເບິ່ງນຳກັນມື້ແລງເນາະພີ່ນ້ອງເນາະ. ກະຊິ ຄັນວ່າມານນີ້ກະຢາມເທື່ອໜຶ່ງສອງເທື່ອພີ່ນ້ອງ. ໂອ້ ບ່ອນນີ້ຂຸ່ນກຸບຢູ່. ເອົາ ບ່ອນນີ້ອີກສາມບ່ອນພີ່ນ້ອງ ບ່ອນທີ່ຈະໃສ່ນີ້. ສາມບ່ອນນະ. ເອົາບ່ອນທີສີ່ອີກພີ່ນ້ອງເອີຍ. ແບບນີ້ ຕິດຕາມລຸ້ນເບິ່ງນຳກັນພີ່ນ້ອງ. ໂອ້ ນ້ຳຫ້ວຍນີ້ກະເຢັນໆ ພີ່ນ້ອງເອີຍ. ເຢັນສົດຊື່ນ ຄືເພິ່ນວ່າ. ອ້າວ ບ່ອນນີ້ປາຄໍ່ຕິ ເຂົາວ່າ ຂຶ້ນປຸບ. ເອົາ ບ່ອນນີ້ອີກໜຶ່ງ. ນີ້ແມ່ນອ່າງນ້ຳພີ່ນ້ອງເອີຍ ເຂົາເຈົ້າຕໍ່ນ້ຳກັບໄປບ້ານ. ກໍຍັງໃຊ້ວິຖີຊີວິດແບບເດີມໆ ພີ່ນ້ອງເອີຍ. ເຂົາເຈົ້າຕໍ່ນ້ຳຫ້ວຍ ຕໍ່ນ້ຳຫ້ວຍອອກເມືອ ຕໍ່ບ້ານ ປະສານຍ້າຍແຕ່ລະບ່ອນ ແຕ່ລະບ່ອນເນາະ. ຄັນວ່າຊິຍ້າຍແຕ່ລະຫຼັງຄາເຮືອນ ມັນຄົງເປັນໄປບໍ່ໄດ້ເນາະ ທຶນມັນບໍ່ມີດອກ. ເຮັດຈຸດໜຶ່ງຈະມີ 10 ປາຍຫຼັງຄາເຮືອນບໍ່ ບ່ອນທີ່ວ່າໃສ່. ເອົາ ນີ້ອີກໜຶ່ງພີ່ນ້ອງ. ເຊີຕັງນີ້ກໍຄັກສຸດ ນ້ຳມັນລົງຫຼາຍແລ້ວເດ້. ຄັນມາເຊີຕັງກໍຄັກພີ່ນ້ອງ ນີ້ແບບນີ້. ເອົາ ບ່ອນນີ້ອີກ. ເອົາ ຍ້າຍໃສ່ ຍ້າຍໃສ່ໄປໂລດເນາະ. ແນມນັ້ນກັນ. ປູນ້ອຍປູໃຫຍ່ເກັບເບິດພີ່ນ້ອງເອີຍ. ວ່າແຕ່ມີ ຢ້ານວ່າຊິບໍ່ມີ ເພາະວ່າເຂົາເຈົ້າຫາກະອັດນະ. ບໍ່ຖີ່ເຮງວ່າຫັ້ນ ມານີ້ ຖີ່ກະຢ່າມັນ. ໂອ້ ເຊັດ. ຕ້ອງເອົາບ່ອນແປະຫີນເຍີະ ຫຼືວ່າບ່ອນນັ້ນມີຝຸ່ມແບບນີ້ ບາງທີກະປູມັນລີໄດ້ແບບນີ້. ບ່ອນນີ້ບໍ່ເຫັນພີ່ນ້ອງ ມືດເລີຍ ມັນມືດລະ. ແຕ່ວ່າຢູ່ພຸ້ນແຈ້ງຢູ່. ໂອ້ຍເນາະ ເບິ່ງໂຕໜູກໍຄືຊິຫຼາຍຢູ່ພີ່ນ້ອງ ຢາກເຮັດຕຳນະ ຕຳ ຫຼືວ່າກັບຫີນເນາະ. ອ້າວ ຍ້າຍບ່ອນນີ້ໜ້ອຍໜຶ່ງ. ຍ້າຍໄປ ຍ້າຍໄປ ຈັບພໍດີຍຸບພີ່ນ້ອງ. ກ່ອນອື່ນກໍຝາກພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມທັງຫຼາຍເນາະ ຕິດຕາມຊ່ອງເດີນປ່າເດີນດົງຫານົກພີ່ນ້ອງ. ແຕ່ວ່າມື້ນີ້ກໍຫາປູ. ບ່ອນນີ້ກໍຄືວ່າຄັກຢູ່ບ່ອນນີ້. ຫຼັງຈາກທີ່ອ້ອຍກະປູແລ້ວ ຄັນວ່າຍັງບໍ່ມືດພີ່ນ້ອງ ຊິໄດ້ເຮັດຕຳກ່ອນ ເຮັດຕຳ ເຮັດ ຫຼືວ່າກັບດັກຫີນໃຫ້ໜູກ່ອນພີ່ນ້ອງ. ມາເຊີຕັງໃຫ້ຄັກເລີຍພີ່ນ້ອງ ນົກລົງຫຼາຍຢູ່. ແຕ່ວ່າໂອກາດໜ້າຊິມາເຊີຕັງເອົາພີ່ນ້ອງ. ມື້ນີ້ກະມາທົດລອງ ມາເບິ່ງແນວທາງເບິ່ງ ແຕ່ວ່າມັນກະຍິນນົກລົງຫຼາຍຢູ່. ຕິດຕາມເບິ່ງນຳກັນເດີພີ່ນ້ອງເດີ ວ່າຊິ ຜົນງານມື້ນີ້ອ້ອຍປູວ່າຊິໄດ້ຜົນບໍ່ເນາະ. ເຮົາກໍໄດ້ຍິນແຕ່ເຂົາເຈົ້າວ່າພີ່ນ້ອງ ປົກກະຕິເຂົາຈະເອົາໄຂມັນອັນໂຕງົວໂຕຄວາຍບໍ່ເນາະ ຫຼືວ່ານ້ຳມັນໝູບໍ່ ຫຼືວ່າໃສ່ເປັດໃສ່ໄກ່ຫຍັງທັງນັ້ນມາອ້ອຍ. ແຕ່ວ່າຍິນເຂົາເຈົ້າວ່າມັນຕົ້ນກໍໄດ້ຢູ່ເດ້ ແຕ່ວ່າມາທົດລອງ. ບ່ອນແຈ້ງກໍແຈ້ງ ບ່ອນມືດກໍມືດບາດນີ້. ນີ້ມື້ນັ້ນມາຮອດນີ້ ນີ້ມື້ນັ້ນ ຍັງບໍ່ທັນໄດ້ຂຶ້ນຮອດເທິງຊ້ຳ. ບ່ອນລະເລັກບ່ອນລະນ້ອຍພີ່ນ້ອງ. ໜ້ອຍໜຶ່ງກໍເອົາ. ບ່ອນນີ້ ຫ້ວຍນີ້ພໍດີຄັກພີ່ນ້ອງເອີຍ ແບບວ່າມັນຕົ້ນເຮົາບໍ່ໄຫຼຫັ້ນນະ ນ້ຳມັນໜ້ອຍ ມັນບໍ່ຄືຕອນນ້ຳໄຫຼແຮງ ນ້ຳຫຼາຍ ໃສ່ມັນຈະໄຫຼໜີໝົດ. ມີຫຼືບໍ່ມີກໍຖິ້ມຊະພີ່ນ້ອງເອີຍ ບ່ອນລະເລັກບ່ອນລະໜ້ອຍ. ໃສ່ບ່ອນລະເລັກບ່ອນລະໜ້ອຍແຫຼະ ນ້ຳເລີ່ມຂາດພີ່ນ້ອງເອີຍ ນ້ຳໄຫຼໜ້ອຍດຽວໜຶ່ງ ກໍບໍ່ໝັ້ນໃຈປານໃດວ່າຊິໄດ້ ແຕ່ວ່າປູມາແລ້ວ. ບ່ອນແຈ້ງກໍແຈ້ງພີ່ນ້ອງເອີຍ ບ່ອນມືດກໍມືດແທ້ມືດວ່າ. ເປັນອັນນີ້ ເອົາ ເສຍນີ້ອີກ. ຄືວ່າໄດ້ຍິນສຽງນ້ຳໄຫຼແຮງພີ່ນ້ອງ ແມ່ນນ້ຳຕົກຕາດບໍ່? ໂອ້ ອັນນີ້ເປັນຫາງລີນ. ເຈີແຖວນີ້ໜຶ່ງ. ໂອ້ ທາງທີ່ຂຶ້ນພີ່ນ້ອງເອີຍ ພຸ້ນ ເປັນພະລານຫີນ. ໄດ້ຄ່ອຍໆໄດ້ພີ່ນ້ອງ. ອຸ້ຍ ອຶບ ລອງຂຶ້ນເບິ່ງດູ ຍອດມັນຢູ່ໃສເນາະ ຫ້ວຍນີ້. ເອີ ຄັກໆແທ້. ປາໂທ້ ເອົາ ພີ່ນ້ອງ ຊິໄດ້ຢຸດຄລິບສ່ຳນີ້ເນາະ ແລ້ວມາລຸ້ນຕິດຕາມເບິ່ງກັນຕອນແລງພີ່ນ້ອງ ວ່າຊິຢາມໄດ້ສ່ຳໃດ. ໂອ້ ວ່າຊິໄດ້ຢູ່ 20-30 ບ່ອນ ບ່ອນໝາຍນີ້ແຫຼະ ວ່າຊິໄດ້ປູຈັກໂຕ ມາລຸ້ນເບິ່ງນຳກັນພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກທີ່ເຮົາຢາຍອັນອ້ອຍປູຫັ້ນ ຖືວ່າຫ້ວຍມັນສຸດກ່ອນພີ່ນ້ອງ ເຫຼືອແຕ່ຫ້ວຍນ້ອຍໆນີ້ ຄັນເອົາມາເສີຕັ້ງນີ້ກໍຈະໂອເຄຢູ່ ແຕ່ມັນເຮົາກໍຍັງໜ້ອຍໜຶ່ງ ແຕ່ວ່າເຮົາກໍເທຖິ້ມເລີຍພີ່ນ້ອງ. ນີ້ກໍຊິເປັນຈຸດທີ່ເຮົາມານັ່ງຖ້າໃຫ້ມັນມືດຄ່ຳ ປະມານ 7 ໂມງ 8 ໂມງແລ້ວ ຈັ່ງຊິລົງໄປຢາມເບິ່ງອັນໂຕເຮົາອ້ອຍກັບປູຫັ້ນພີ່ນ້ອງເອີຍ. ແລ້ວມາຕິດຕາມລຸ້ນເບິ່ງນຳກັນພີ່ນ້ອງ ວ່າຊິໂຊກດີບໍ່ເນາະມື້ນີ້ນະ. ຄັນໂຊກດີກໍຄືຊິໄດ້ເນາະ ຄັນວ່າມີປູກໍຄືຊິໄດ້ຢູ່ ແຕ່ວ່າກໍບໍ່ຮູ້ຄືກັນ ມາລຸ້ນເບິ່ງນຳກັນພີ່ນ້ອງ. ນີ້ກໍຊິຢຸດຄລິບສ່ຳນີ້ລະພີ່ນ້ອງ ບັດຍາມແລ້ວຈັ່ງຊິເປີດຄລິບອີກຄັ້ງ. ແລ້ວມາບັດທ້າຍແລ້ວກໍຊິມາສະເຫຼີຍເນາະພີ່ນ້ອງ ວ່າຊິໄດ້ຜົນ ຫຼືວ່າຊິໄດ້ຮັບຜົນຫຼາຍສ່ຳໃດ ໃຫ້ພີ່ນ້ອງຕິດຕາມຮັບຊົມລຸ້ນເບິ່ງນຳກັນພີ່ນ້ອງເອີຍ.